ຫວຽດນາມ, ຈຸດໝາຍປາຍທາງຂອງການສະແດງສິລະປະຂັ້ນສູງ. ໃນໄລຍະຜ່ານມາ, ເມື່ອບໍ່ດົນມານີ້, ຜູ້ຊົມໃນນະຄອນຫຼວງຮ່າໂນ້ຍ, ຫວຽດນາມ ໄດ້ຮັບຊົມຫຼາຍລາຍການສິລະປະລະດັບນານາຊາດຢ່າງຕໍ່ເນື່ອງ, ນັບຕັ້ງແຕ່ການສະແດງຟ້ອນບາເລຄລາສສິກຂອງຣັດເຊຍ, ລະບຳຮ່ວມສະໄໝຂອງຈີນ, ໄປຈົນເຖິງບັນດາຜົນງານສ້າງສັນທີ່ເປັນເອກະລັກຂອງຫວຽດນາມ, ເຊິ່ງທັງໝົດນັ້ນກຳລັງສະທ້ອນໃຫ້ເຫັນວ່າ ຫວຽດນາມກຳລັງກາຍເປັນຈຸດໝາຍປາຍທາງທີ່ໜ້າດຶງດູດສຳລັບການສະແດງສິລະປະຂັ້ນສູງ. ໃນເວລາພຽງແຕ່ໜຶ່ງອາທິດຂອງເດືອນມີນາ, ໄດ້ມີການສະແດງຟ້ອນບາເລຄລາສສິກຂອງສິລະປິນຈາກໂຮງລະຄອນບາເລແຫ່ງສະຫະພັນຣັດເຊຍຕະຫຼອດສາມຄ່ຳຄືນ, ເຊິ່ງໄດ້ນຳເອົາຄວາມປະທັບໃຈອັນສູງສົ່ງມາສູ່ຜູ້ຊົມບົນບັນຍາກາດສິລະປະຂັ້ນສູງ ແຄຣກເກີນັດ ເປີດສູ່ໂລກໃນນິຍາຍທີ່ສະຫວ່າງໄສວ, ພ້ອມດ້ວຍສຽງດົນຕີອະມະຕະຂອງຕະຈາຍກອບສະກີ, ຕາມມາແມ່ນໂຣມິໂອ ແອນ ຈູລຽດ, ບົດຮັກອະມະຕະທີ່ຖືກເລົ່າຜ່ານພາສາກາຍ. ອີງຕາມຂໍ້ມູນຈາກຜູ້ຈັດງານປີນີ້, ປີ້ເຂົ້າຊົມໄດ້ຂາຍໝົດໃນເວລາສັ້ນ ຫຼັງຈາກເປີດຂາຍ, ຜູ້ຊົມເຕັມຕະຫຼອດສາມຄືນ. ກ່ອນໜ້ານັ້ນ, ການສະແດງລະຄອນຂົງເຕືອກຕະຫຼອດສີ່ຄ່ຳຄືນຂອງນັກສະແດງທີ່ມີຊື່ສຽງຈາກປະເທດຈີນ ຢາງ ລີປິງ ກໍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກຜູ້ຊົມນະຄອນຫຼວງ. ອຸປະກອນ ແລະ ເສື້ອຜ້າຫຼາຍກວ່າ 50 ໂຕນ ຖືກນຳເຂົ້າຈາກຈີນ ເພື່ອຄົງຮັກສາຄຸນນະພາບການສະແດງສິລະປະໃຫ້ຄົບຖ້ວນ ແລະ ສິ່ງສຳຄັນແມ່ນສະຖານທີ່ຈັດການສະແດງໄດ້ມາດຕະຖານນານາຊາດ ໄດ້ເປັນເງື່ອນໄຂຫຼັກທີ່ຊ່ວຍໃຫ້ຜົນງານສິລະປະຂັ້ນສູງຂອງໂລກເຂົ້າໃກ້ກັບຜູ້ຊົມຫວຽດນາມຫຼາຍຂຶ້ນ. ທ່ານ ງວງ ງວງຟຸກ ປະທານຄະນະບໍລິຫານຜູ້ອຳນວຍການໃຫຍ່ບໍລິສັດຫວຽດອາດ ກ່າວວ່າ ມີພຽງແຕ່ໂຮງລະຄອນໂຮເກືອມມີມາດຕະຖານພຽງພໍ, ບໍ່ພຽງແຕ່ເປັນຈຸດໝາຍຂອງຜົນງານນານາຊາດເທົ່ານັ້ນ, ນັກສິລະປິນພາຍໃນປະເທດກໍກຳລັງຢືນຢັນເອກະລັກຂອງຕົນຜ່ານຜົນງານໃໝ່. ການຟ້ອນບາເລຮ່ວມສະໄໝໂດ ໄດ້ນຳເອົາຮູບພາບພື້ນບ້ານທີ່ຄຸ້ນເຄີຍ ເຊັ່ນວ່າ ຈູເຕວ, ຫຼຽວໂກຍ, ເນີມແຈ ມາປະສົມກັບການຟ້ອນບາເລຄລາສສິກ ເພື່ອນຳເອົາກິ່ນອາຍໃໝ່ເຂົ້າສູ່ເວທີສິລະປະຂັ້ນສູງ. ທ່ານ ຫງວຽນ ດຶກເຕີມ ກ່າວວ່າ ຄວາມເລິກເຊິ່ງທາງວັດທະນະທຳໄດ້ຮັບການຮັກສາໄວ້ ໃນຂະນະທີ່ແກ່ນແທ້ຂອງວັດທະນະທຳໂລກກໍຖືກນຳເຂົ້າມາຮັບໃຊ້. ຝູງຊົນໄປຫາໂຮງລະຄອນບໍ່ແມ່ນເພື່ອຄວາມບັນເທີງເທົ່ານັ້ນ, ແຕ່ຍັງພ້ອມຈ່າຍເງິນເພື່ອຮັບຊົມຄຸນຄ່າທາງວັດທະນະທຳນັ້ນ ເປັນສັນຍານທີ່ດີສຳລັບການພັດທະນາອຸດສາຫະກຳວັດທະນະທຳຂອງປະເທດ.